ະບາຍດີອາຈານ ແລະ ໝູ່ເພື່ອນນັກສຶກສາທຸກຄົນ. ພວກເຮົາແມ່ນນັກສຶກສາມາຈາກມະຫາວິທະຍາໄລສະຫວັນນະເຂດ ຄະນະສຶກສາສາດ ສາຂາຄູຄະນິດສາດປີ 2 ເຊິ່ງພວກເຮົາມານຳສະເໜີກ່ຽວກັບລົດກວດໄຮໂດຣລິກ ເຊິ່ງນຳສະເໜີໂດຍ ທ້າວ ມັງກອນ ສິດທາລີ, ນາງ ຈິລາພອນ ໄຊຍະວົງ, ນາງ ນິຕາ ສຸລິມານ, ນາງ ຕ້ອຍ ໄພລະເສີດ. ເຊິ່ງອຸປະກອນທີ່ເຮົານຳມາປະກອບເປັນລົດກໍມີ ໜຶ່ງ ແຜ່ນກະດາດ, ສອງ ສາຍສະໂລງ, ສາມ ແມ່ນສະແລງ, ສີ່ ແມ່ນໄມ້ລູກຊີບ, ຫ້າ ຄືໄມ້ກະແລັມ, ຫົກ ແມ່ນກະປ໋ອງ, ເຈັດ ປຶ້ມກາວ, ແປດ ແມ່ນສະກອດ ແລະ ເກົ້າ ບັນທັດ, 10 ແມ່ນມີດຕັດ ແລະກະ 11 ແມ່ນຂີ້ຊາຍສຸດທ້າຍ. ບາດນີ້ເຮົາມາເບິ່ງການເຮັດວຽກຂອງມັນເລີຍເນາະ. ອັນສະແລງສີແດງນີ້ໃຊ້ບັງຄັບອັນກວາດ ໃຊ້ຍົກຂຶ້ນຍົກລົງແບບນີ້ ແລະ ໂຕສີຂຽວນີ້ໃຊ້ຍົກ ເວລາກວາດແລ້ວກໍໃຊ້ຍົກຂຶ້ນແນວນີ້. ລອງກວາດເລີຍເນາະ. ປັບອັນນີ້ລົງກ່ອນ ເຮົາຈະມາປັບອັນນີ້ໃນສະວິດ. ຍົກເລີຍ. ເຮົາມາສັງເກດເບິ່ງສາຍສະແລງສີແດງນີ້ເນາະ ແມ່ນມັນຊິຄວບຄຸມກ່ຽວກັບອັນໂຕຕັດໂຕນີ້ ສ່ວນສາຍສີຂຽວນີ້ມັນຊິຄວບຄຸມໂຕຍົກຂຶ້ນຍົກລົງ ໂຕທີ່ອັນບັງຄັບໂຕທາງນີ້. ເຮົາມາເບິ່ງສາຍສີແດງນີ້ ມັນກະຊິອັນບັງຄັບໂຕທາງນີ້ ຄືເວລາເຮົາຢາກຕັດເອົາຂີ້ດິນຊາຍ ເຮົາກະຊິຄວບຄຸມໂຕສະແລງສີແດງໂຕນີ້. ເມື່ອເຮົາອັນໄດ້ຂີ້ຊາຍທີ່ເຮົາຕ້ອງການຕັດແລ້ວ ເຮົາກະຊິມາສັງເກດເບິ່ງສາຍສະແລງສີຂຽວໂຕນີ້ ເພາະວ່າມັນຊິຄວບຄຸມກ່ຽວກັບໂຕຍົກນ້ຳໜັກຂຶ້ນທາງນີ້. ເຊິ່ງໃນຊີວິດປະຈຳວັນເນາະ ເຮົາກໍຈະເຫັນໄດ້ ເຊັ່ນ ລົດເກດທີ່ເຂົາເກດທາງ ເຊິ່ງເຂົາຈະສວ່າງດິນໄປໂດຍໃຊ້ ແຕ່ເຮົາມາເອົາແບບນີ້ມາທົດລອງໃຊ້ກ່ຽວກັບໄຮໂດຣລິກແທນ. ເຊິ່ງມາຮອດນີ້ ການນຳສະເໜີກ່ຽວກັບເຄື່ອງໄຮໂດຣລິກຂອງພວກເຮົາກໍສິ້ນສຸດລົງພຽງເທົ່ານີ້. ຂໍຂອບໃຈມາຍັງທຸກ